ເຮໂລ ສະບາຍດີທຸກຄົນ, ມື້ນີ້ແຕ່ລະບ້ານແຕ່ລະເຮືອນໄດ້ຫຍັງກິນນໍ? ສ່ວນບ້ານແມ່ແກ້ວມື້ນີ້ກໍໄດ້ກຽມເຄື່ອງທີ່ຈະເຮັດເຂົ້າອົບ ເຊິ່ງເປັນເມນູໂປດຂອງບັນດາເດັກໆ. ເຮັດເມນູນີ້ໃຫ້ກິນຍາມໃດກໍຖືວ່າໝໍ້ກ້ຽງ ເກືອບບໍ່ໄດ້ລ້າງທຸກເທື່ອເລີຍ. ສຳລັບເມນູນີ້ກໍຖືວ່າລູກໆຂອງແມ່ແກ້ວຫັ້ນນະມັກແທ້ມັກວ່າ, ເຮັດເທື່ອໃດກໍຖືວ່າຖືກໃຈຍາມນັ້ນ. ເພາະສະນັ້ນເນາະ ທີ່ຜ່ານມາກໍຊິເຫັນແມ່ແກ້ວເຮັດເມນູນີ້ແຫຼະ, ບໍ່ແມ່ນສີ່ຫ້າຄລິບແລ້ວບໍທີ່ແມ່ແກ້ວໄດ້ເຮັດເມນູນີ້ລົງ, ກໍຍ້ອນວ່າລູກໆມັກເນາະ ກໍເລີຍໄດ້ເຮັດຢູ່ຕະຫຼອດ. ແລະການທີ່ເຮັດເມນູນີ້ເນາະ ກ່ອນອື່ນກໍຄ້າງໝໍ້ໃຫ້ຮ້ອນ ແລ້ວກໍຕາມດ້ວຍການໃສ່ນ້ຳມັນລົງໄປ, ນຳຂີງກັບກະທຽມທີ່ບົດລະອຽດດີແລ້ວລົງໄປຜັດ ຫຼືວ່າໄປຂົ້ວຈົນເກີດກິ່ນຫອມ ກະວ່າເປັນສີເຫຼືອງທອງດີແລ້ວ ກໍຕາມດ້ວຍການໃສ່ຊີ້ນໝູລົງໄປ. ຂົ້ວຊີ້ນໝູໄປອີກຈັກໜ້ອຍ ພໍເລີ່ມຫັນດີແລ້ວ ກໍຕາມດ້ວຍການປຸງລົດດ້ວຍນ້ຳຕານ, ເກືອ, ແປ້ງນົວ, ຊອດຫອຍ, ສະອິ້ວ ແລ້ວກໍໃສ່ສະອິ້ວຈີນລົງໄປນຳອີກໜ້ອຍໜຶ່ງ. ຂົ້ວໄປອີກຈັກໜ້ອຍ ກະວ່າເຄື່ອງເຂົ້າເນື້ອເຂົ້າໃນກັນດີແລ້ວ ກໍຕາມດ້ວຍການໃສ່ຜົງເຄື່ອງປຸງທີ່ເປັນຂອງອິນເດຍລົງໄປ. ຜົງເຄື່ອງປຸງໂຕນີ້ຫັ້ນແມ່ແກ້ວມັກກິນເນາະ ຈະຊື້ຕິດເຮືອນໄວ້ຕະຫຼອດ. ຫຼັງຈາກທີ່ໃສ່ຜົງເຄື່ອງປຸງລົງໄປແລ້ວ ກໍຂົ້ວໄປອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ປາໝຶກລົງໄປ. ຫຼັງຈາກທີ່ໃສ່ປາໝຶກລົງໄປແລ້ວເນາະ ກໍຄົນໂຄເລໂຄເລໃຫ້ເຂົ້າກັນອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ເຂົ້າເຈົ້າທີ່ລ້າງນ້ຳສະອາດດີແລ້ວລົງໄປ. ສ່ວນເຂົ້າເຈົ້າທີ່ແມ່ແກ້ວໃສ່ລົງໄປນີ້ເປັນເຂົ້າເຈົ້າຂອງອິນເດຍເດີທຸກຄົນ. ແຕ່ຜູ້ໃດຢາກເຮັດແລ້ວບໍ່ມີເຂົ້າເຈົ້າອິນເດຍເນາະ ກໍສາມາດໃສ່ເຂົ້າເຈົ້າທີ່ມີຫັ້ນແຫຼະເນາະ ມາເຮັດກໍແຊບກໍໄດ້ຄືກັນ. ຂົ້ວເຂົ້າໄປອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ໄສ້ອົ່ວຫວານກັບຮອດດອກລົງໄປ ແລ້ວກໍໂຮຍເມັດພືດລົງໄປ. ສຳລັບເມັດພືດເນາະ ຜູ້ໃດມັກຫຼາຍກໍໃສ່ຫຼາຍ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າກັນດີ ແລ້ວກໍຕາມດ້ວຍການໃສ່ນ້ຳສະອາດລົງໄປ. ສຳລັບປະລິມານຂອງນ້ຳເນາະ ເຂົ້າຖ້ວຍໜຶ່ງຈະໃສ່ນ້ຳຢູ່ຖ້ວຍເຄິ່ງ. ຖ້າໃສ່ເຂົ້າລົງໄປສອງຖ້ວຍເນາະ ກໍຈະໃສ່ນ້ຳຢູ່ປະມານສາມຖ້ວຍ ກໍຈະຜອງເອົາແບບນັ້ນຫັ້ນແຫຼະເນາະ. ແລະສຳລັບໃນການເຮັດເຂົ້າອົບມື້ນີ້ເນາະ ແມ່ແກ້ວກໍໄດ້ໃສ່ໄຂ່ລົງໄປນຳ ເພື່ອໃຫ້ເຂົ້າມັນມີຄວາມນຸ້ມດີ ແລະກໍຕົບທ້າຍດ້ວຍການໃສ່ເຫັດຫອມລົງໄປນຳອີກ. ກໍຈະລຽນໃສ່ແຕ່ງໜ້າໃຫ້ມັນອ້າວງາມໆແດ່ເນາະ ມັນຈຶ່ງດຶງດູດເພື່ອເພີ່ມຄວາມແຊບ ຄວາມເປັນຕາກິນຂຶ້ນມາໃຫ້ເຮົາອີກເນາະ. ຫຼັງຈາກນັ້ນກໍທຳການປິດຝາ ແລ້ວກໍໃຊ້ໄຟອ່ອນຫາໄຟກາງ ຄ່ອຍໆຕົ້ມ ຄ່ອຍໆຫຸ້ມໄປ. ອັນທີ່ຈິງກໍມີຫຼາຍວິທີເນາະ ຫຼັງຈາກທີ່ເຮົາໃສ່ນ້ຳລົງໄປແລ້ວ ຖ້າຜູ້ໃດບໍ່ຢາກຫຸງເອົາແບບນີ້ ກໍສາມາດເອົາໃສ່ໝໍ້ຫຸງເຂົ້າ ແລະ ຫຸງໝໍ້ໄຟຟ້າເອົາກໍໄດ້ ກໍເປັນກໍໄດ້ຄືກັນເນາະ. ແຕ່ສຳລັບແມ່ແກ້ວແລ້ວມັກຫຸງເອົາແບບນີ້ຫຼາຍກວ່າ ເພາະຄິດວ່າການຫຸງເອົາແບບນີ້ມັນຈະມີຄວາມແຊບຄວາມຫອມຫຼາຍກວ່າທີ່ເຮົາຫຸງໃສ່ໝໍ້ຫຸງເຂົ້າໄຟຟ້າຫັ້ນນາ. ນັ້ນກໍຂຶ້ນກັບຄວາມມັກ ຫຼືວ່າຄວາມສະດວກຂອງແຕ່ລະຄົນເນາະ. ສະດວກແບບໃດກໍສາມາດເຮັດເອົາແບບນັ້ນໄດ້ເລີຍ. ໃຊ້ເວລາຫຸ້ມ ຫຼືວ່າເວລາຫຸງໄປບໍ່ດົນເນາະ ປະມານເຄິ່ງຊົ່ວໂມງ. ພໍນ້ຳແຫ້ງໄດ້ທີ່ ເຂົ້າເລີ່ມເປັນສີຜົງໆແບບນີ້ ກໍຖືວ່າສຸກວ່າໄດ້ແລ້ວເນາະ. ໃນທີ່ສຸດກໍແລ້ວແລ້ວ ສຳລັບເມນູເຂົ້າອົບຂອງແມ່ແກ້ວມື້ນີ້. ຕຽມຕັກຂຶ້ນໂຕະພ້ອມເສີບໄດ້ແລ້ວບາດນີ້. ເປັນຈັ່ງໃດທຸກຄົນ ສຳລັບເມນູເຂົ້າອົບຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າອົບແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.